ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ກຽມຈັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9 ໃນລະຫວ່າງວັນທີ 23 ຫາ 24 ທັນວາທີ່ຈະມາເຖິງນີ້ ເພື່ອພິຈາລະນາຫຼາຍວຽກງານທີ່ສຳຄັນ ແລະ ຮັບຮອງເອົາຄະນະບໍລິຫານງານຊຸດໃໝ່. ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການ, ຫົວໜ້າຫ້ອງການບໍລິຫານສູນກາງອົງການພຸດທະສາສະໜາສຳພັນລາວ, ຕາງໜ້າສູນກາງອົງການພຸດທະສາສະໜາສຳພັນລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນໃນວັນທີ 17 ທັນວາວ່າ ໃນລະຫວ່າງວັນທີ 23 ຫາ 24 ທັນວາ 2025 ນີ້, ສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຈະໄດ້ເປີດກອງປະຊຸມໃຫຍ່ຜູ້ແທນພະສົງສະໄໝທີ 9 ຂອງສູນກາງອົງການພຸດທະສາສະໜາສຳພັນລາວຂຶ້ນ ທີ່ຫໍປະຊຸມແຫ່ງຊາດນະຄອນຫຼວງວຽງຈັນ. ກອງປະຊຸມຄັ້ງນີ້ມີຄວາມສຳຄັນຍິ່ງໃນການປະເມີນຜົນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 8 ໃນໄລຍະ 5 ປີຜ່ານມາ ແລະ ກຳນົດທິດທາງແຜນການວຽກງານ ແລະ ຍຸດທະສາດໃໝ່ ເພື່ອສືບຕໍ່ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການທາງພຸດທະສາສະໜາຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນ 5 ປີຕໍ່ໜ້າ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງ, ແບບແຜນວິທີເຮັດວຽກໃຫ້ຖືກຕ້ອງສອດຄ່ອງກັບຫຼັກສິນທຳຄຳສອນ, ທຳມະນູນສົງລາວ, ມະຕິຄຳສັ່ງ, ແນວທາງນະໂຍບາຍ, ດຳລັດ, ກົດໝາຍ ແລະ ລັດຖະທຳມະນູນຂອງປະເທດ, ໂດຍສົມທົບກັບບັນດາກະຊວງ, ອົງການພຸດທະສາສະໜາສຳພັນລາວແຂວງ, ອົງການພຸດທະສາສະໜາສຳພັນລາວນະຄອນຫຼວງ, ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ກອງປະຊຸມໃຫຍ່ຄັ້ງນີ້ຈັດຂຶ້ນບົນພື້ນຖານຂອງທຳມະນູນສົງລາວ ແລະ ມະຕິຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ໂດຍມີຈຸດປະສົງເພື່ອລາຍງານຜົນສຳເລັດ ແລະ ຕີລາຄາການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 8 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ, ພິຈາລະນາ ແລະ ຮັບຮອງເອົາທິດທາງແຜນການວຽກງານຈຸດສຸມ ແລະ ແຜນພັດທະນາ 5 ປີຕໍ່ໜ້າ 2026 ຫາ 2030 ຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9, ຮັບຮອງເອົາຄະນະບໍລິຫານງານຊຸດໃໝ່ຂອງສູນກາງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວສະໄໝທີ 9 ເພື່ອສືບຕໍ່ນຳພາວຽກງານໄລຍະຕໍ່ໄປ ແລະ ຮັບຟັງການປະກອບຄຳຄິດຄຳເຫັນຈາກພາກສ່ວນຄູ່ຮ່ວມງານພາກລັດຂັ້ນສູນກາງ. ຂ້ານ້ອຍອາດຕະມາ ພະອາຈານອະທິປະໄຕ ໄມຕີຈິດ ຄະນະບໍລິຫານງານປະຈຳການສູນກາງ ອປສ, ຫົວໜ້າຫ້ອງການບໍລິຫານງານສູນກາງ ອປສ, ຂໍອະນຸຍາດຕາງໜ້າພະອາຈານໃຫຍ່ປະທານ, ຕາງໜ້າພະອາຈານໃນຄະນະບໍລິຫານງານປະຈຳການສູນກາງ ອປສ ໄດ້ຖະແຫຼງຂ່າວຕໍ່ນັກຂ່າວສື່ມວນຊົນ ກ່ຽວກັບການດຳເນີນກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດ ສະໄໝທີ 9 ຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຊຶ່ງຈະໄດ້ຈັດຂຶ້ນໃນວັນທີ 23 ຫາວັນທີ 24 ເດືອນທັນວາ 2025 ນີ້ ເພື່ອນຳໄປເຜີຍແຜ່ເນາະ ຕໍ່ສັງຄົມ, ຕໍ່ມວນຊົນທັງຫຼາຍໄດ້ຮັບຊາບຢ່າງທົ່ວເຖິງກັນ. ໂດຍອີງຕາມທຳມະນູນສົງລາວສະບັບປັບປຸງເລກທີ 96/ອປສ ລົງວັນທີ 15 ທັນວາ 2022 ແລະ ອີງຕາມມະຕິກອງປະຊຸມວິສາມັນຂອງຄະນະບໍລິຫານງານສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຄັ້ງທີ 1 ສະໄໝທີ 8 ໃນວັນທີ 30 ຕຸລາ 2025 ທີ່ຜ່ານມານີ້. ອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແມ່ນອົງການໜຶ່ງ, ແມ່ນອົງການຈັດຕັ້ງຂອງສົງທີ່ສູງສຸດໃນທົ່ວປະເທດເນາະ ທີ່ເຮົາເອີ້ນວ່າສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ເຊິ່ງເປັນຕົວແທນໃຫ້ແກ່ພະສົງ ແລະ ສາສະນິກະຊົນລາວທົ່ວປະເທດ, ເຖິງມີພາລະບົດບາດໃນການນຳພາການຈັດຕັ້ງກິດຈະການງານສົງ, ຄຸ້ມຄອງກິດຈະການງານພຸດທະສາສະໜາ ແລະ ໃຫ້ສອດຄ່ອງກັບທຳມະນູນສົງລາວ ແລະ ກົດໝາຍຂອງລັດ, ລວມທັງເຕົ້າໂຮມຄວາມສາມັກຄີສາສະນິກະຊົນລາວ, ປະຊາຊົນລາວບັນດາເຜົ່າ. ການພົວພັນຕ່າງປະເທດ ກໍແມ່ນສ່ວນໜຶ່ງຂອງກິດຈະການງານສົງທີ່ຕິດພັນກັບທາງພຸດທະສາສະໜາໃນພາກພື້ນ ແລະ ສາກົນ. ໃນທ່າມກາງບັນຍາກາດການຊື່ນຊົມຍິນດີ, ປື້ມປີຕິໃນການສະເຫຼີມສະຫຼອງ 3 ວັນປະຫວັດສາດ ແຫ່ງຊາດລາວຂອງພວກເຮົາໃນປີ 2025 ນີ້ ກໍຄືສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ວັນຄົບຮອບວັນເກີດຂອງປະທານໄກສອນ ພົມວິຫານ ວີລະບຸລຸດຜູ້ແຂງແກ່ນ ຜູ້ກ້າແກ່ນຂອງຊາດລາວຂອງພວກເຮົາ ຄົບຮອບ 105 ປີ ໃນທີ່ຜ່ານມາໃກ້ໆນີ້. ດັ່ງນັ້ນ ໃນໂອກາດຕໍ່ໄປ ໃນລະຫວ່າງວັນທີ 23 ຫາ 24 ທັນວາ 2025 ທາງອົງການສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ຂອງພວກເຮົາ ກໍຈະໄດ້ເປີດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 9. ກອງປະຊຸມໃນຄັ້ງນີ້ມີຄວາມສຳຄັນຢ່າງຍິ່ງໃນການສະຫຼຸບສັງລວມການປະເມີນຜົນຕີລາຄາໃນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນພະສົງສະໄໝທີ 8 ໃນການຈັດຕັ້ງທີ່ຜ່ານມາໃນຕະຫຼອດໄລຍະ 5 ປີເນາະ ຕັ້ງແຕ່ປີ 2021 ຫາ 2025 ເນາະ ໃນການຈັດຕັ້ງປະຕິບັດມະຕິຂອງກອງປະຊຸມໃຫຍ່ຜູ້ແທນສົງສະໄໝທີ 8 ແລະ ຈະໄດ້ກຳນົດທິດທາງແຜນການໃນການຈັດຕັ້ງປະຕິບັດວຽກງານຍຸດທະສາດໃໝ່ ເພື່ອສືບສ້າງ ເສີມສ້າງຄວາມເຂັ້ມແຂງໃຫ້ແກ່ກິດຈະການງານພະພຸດທະສາສະໜາ ແລະ ອົງການສົງໃນ ສປປ ລາວ ອີກ 5 ປີຕໍ່ໄປ ໃຫ້ມີຄວາມເຂັ້ມແຂງໜັກແໜ້ນທາງດ້ານກົງຈັກການຈັດຕັ້ງແບບແຜນວິທີເຮັດວຽກທີ່ຖືກຕ້ອງ, ສອດຄ່ອງກັບຫຼັກສິນທຳ, ສອດຄ່ອງກັບທຳມະນູນສົງ ແລະ ສອດຄ່ອງກັບລະບຽບກົດໝາຍ, ມະຕິຄຳສັ່ງ, ແນວທາງນະໂຍບາຍຂອງພັກ ແລະ ລັດ, ຕະຫຼອດເຖິງລັດຖະທຳມະນູນແຫ່ງ ສປປ ລາວ, ເຊິ່ງທາງຄະນະສົງເຮົາກໍຕ້ອງໄດ້ປະຕິບັດຕາມທັງລະບຽບການຂອງສົງ ແລະ ກໍລະບຽບການທາງຝ່າຍບ້ານເມືອງໄປຄຽງຄູ່ກັນໄປ. ໂດຍສົມທົບກັບບັນດາກະຊວງ, ອປສ ແຂວງ, ອປສ ນະຄອນຫຼວງ, ອປສ ເມືອງ ແລະ ອຳນາດການປົກຄອງທີ່ກ່ຽວຂ້ອງ. ກອງປະຊຸມໃຫຍ່ຜູ້ແທນພະສົງສະໄໝທີ 9 ຂອງສູນກາງ ອປສ ຈັດຂຶ້ນບົນພື້ນຖານຂອງທຳມະນູນສົງລາວ ແລະ ມະຕິຂອງຄະນະບໍລິຫານງານສູນກາງ ອປສ ທີ່ມີຈຸດປະສົງຢູ່ສີ່ຈຸດປະສົງດັ່ງນີ້. ອັນທີໜຶ່ງ ແມ່ນລາຍງານຜົນສຳເລັດ ແລະ ມະຕິການຈັດຕັ້ງປະຕິບັດກອງປະຊຸມໃຫຍ່ຜູ້ແທນພະສົງທົ່ວປະເທດສະໄໝທີ 8 ເນາະ ໃນທີ່ຜ່ານມາ ແລະ ກະອັນທີສອງ ແມ່ນພິຈາລະນາ ແລະ ຮັບຮອງເອົາທິດທາງແຜນການວຽກງານຈຸດສຸມແຜນພັດທະນາ 5 ປີຕໍ່ໜ້າ ກະຄືປີ 2026 ເຖິງ 2030 ທີ່ຈະມາເຖິງ. ອັນທີສາມ ແມ່ນຮັບຮອງເອົາຄະນະບໍລິຫານງານຊຸດໃໝ່ຂອງສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ສະໄໝທີ 9 ເພື່ອສືບຕໍ່ນຳພາວຽກງານຂອງໄລຍະຕໍ່ໄປ. ຈຸດປະສົງທີສີ່ ພວກເຮົາຈະໄດ້ຮັບຟັງການປະກອບຄຳຄິດເຫັນ, ການໂອ້ລົມຂອງການນຳພັກລັດ ແລະ ພາກສ່ວນພັກລັດ ພາຄີທີ່ກ່ຽວຂ້ອງກັບອົງການສົງ. ສຳລັບເນື້ອໃນທີ່ຈະນຳມາພິຈາລະນາໃນກອງປະຊຸມຄັ້ງນີ້ປະກອບມີ ບົດລາຍງານຜົນສຳເລັດການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ສະໄໝທີ 8, ທິດທາງແຜນການ ແລະ ແຜນພັດທະນາຂອງອົງການພຸດທະສາສະໜາສຳພັນແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ສະໄໝທີ 9 2026 ຫາ 2030, ພ້ອມທັງຮັບຟັງການໂອ້ລົມຈາກກົມການເມືອງສູນກາງພັກ ຕໍ່ວຽກງານພຸດທະສາສະໜາ ແລະ ການປະກອບຄຳຄິດຄຳເຫັນຈາກສູນກາງແນວລາວສ້າງຊາດ, ຫ້ອງວ່າການສຳນັກງານນາຍົກລັດຖະມົນຕີ, ກະຊວງສຶກສາທິການ ແລະ ກິລາ, ກະຊວງວັດທະນະທຳ ແລະ ການທ່ອງທ່ຽວ. ຄາດຄະເນວ່າຈະມີຜູ້ເຂົ້າຮ່ວມທັງໝົດ 1,176 ອົງ ຫຼື ທ່ານ ທີ່ມາຈາກຂັ້ນສູນກາງ ແລະ ຈາກຂັ້ນແຂວງ.